ໄຮ ມິນາຊັງ ໂຄນິຈິວາ ຍິນດີຕ້ອນຮັບກັບເຂົ້າສູ່ຊ່ອງໂອຕາຄຸສະເຕຊັນເນາະ. ສຳລັບຄອນເທັນໃນມື້ນີ້ ເຮົາຈະມາຣີວິວເນນໂດລອຍກັນເນາະ. ເຊິ່ງຕົວລະຄອນໃນມື້ນີ້ຈະເປັນຕົວລະຄອນທີ່ມີທັງຄວາມເທ່ ແລະກະມີທັງຄວາມຄິວໃນເວລາດຽວກັນເນາະ ມາຈາກເລື່ອງຈູຈູສຶໄຄເຊັນນັ້ນເອງເນາະ. ເຊິ່ງເປັນຕົວລະຄອນທີ່ແບບເປັນເມນຂອງເຮົານັ້ນເອງເນາະໃນເລື່ອງນີ້ ນັ້ນກະຄື ອິນຸມາກິນັ້ນເອງ ຫຼືຫຼາຍຄົນອາດຈະຈື່ໄດ້ຈາກຄຳເວົ້າຕິດປາກສຸດຮິດຂອງນ້ອງ ນັ້ນກໍຄືນ້ອງແຊລມອນນັ້ນເອງເນາະ. ສິ່ງທີ່ເຮັດໃຫ້ມັກຕົວລະຄອນນີ້ ຫຼືວ່າເປັນເມນຕົວລະຄອນນີ້ ກໍຄືດີໄຊການອອກແບບຕົວລະຄອນເນາະ ທັງແບບສີຜົມສີເງິນທີ່ເປັນເອກະລັກເນາະ ແລ້ວກະແວວຕາທີ່ແບບມີຄວາມນິ່ງໆ ແລ້ວກະເທ່ໃນເວລາດຽວກັນ ແຕ່ເບິ່ງຊຸດຄ້າຍໆຄືຄາເນກິຢູ່ນະ. ແລ້ວກະອີກຢ່າງໜຶ່ງເນາະ ທີ່ເຮັດໃຫ້ເປັນເມນປັກເມນຕົວລະຄອນຕົວນີ້ ນັ້ນກໍຄືບຸກຄະລິກທີ່ເປັນເອກະລັກຂອງນ້ອງເນາະ. ນ້ອງຈະເປັນຄົນທີ່ແບບງຽບໆ ສຸພາບ ອົບອຸ່ນເນາະ ແຕ່ວ່າເວລາທີ່ນ້ອງຕໍ່ສູ້ເນາະ ນ້ອງຈະມີຄວາມແບບຄວາມເທ່ ນັ້ນກະເປັນເຫດຜົນທີ່ເຮັດໃຫ້ເປັນເມນນ້ອງນັ້ນເອງ. ແລະທີ່ສຳຄັນນ້ອງມີຄວາມຄິວມາກໆ. ແລ້ວກະອີກໜຶ່ງຈຸດເດັ່ນ ຫຼືວ່າບົດບາດສຳຄັນຂອງນ້ອງໃນເລື່ອງເນາະ ນ້ອງເປັນຄົນທີ່ໃຊ້ແບບວາຈາຄຳສາບເນາະ ເຊິ່ງສຽງ ຫຼືວ່າຄຳເວົ້າຂອງນ້ອງເນາະ ສາມາດແບບສັ່ງໃຫ້ສັດຕູລະເບີດຕຸຍ ຫຼືວ່າສັ່ງໃຫ້ສັດຕູແບບຢຸດນິ່ງ ເພາະວ່າພະລັງວາຈາຄຳສາບເນາະ ແຝງຢູ່ໃນສຽງ ຫຼືວ່າຄຳເວົ້າຂອງນ້ອງເນາະ. ແລະນັ້ນກໍຄືແບບເປັນອີກເຫດຜົນໜຶ່ງເນາະ ທີ່ເຮັດໃຫ້ນ້ອງແບບເວລາທີ່ສື່ສານກັບຄົນອ້ອມຂ້າງ ຫຼືວ່າໝູ່ເພື່ອນເນາະ ນ້ອງກໍເລີຍແບບເລືອກໃຊ້ຄຳເວົ້າທີ່ບໍ່ກະຕຸ້ນວາຈາຄຳສາບ ເປັນໜ້າເຂົ້າປັ້ນນັ້ນເອງ ບໍ່ວ່າຈະເປັນພວກແບບທູນາ ແຊລມອນ ຄົມບຸ ອີ່ຫຍັງຕ່າງໆເນາະ ເພື່ອທີ່ຈະໄດ້ແບບສື່ສານກັບໝູ່ ຫຼືວ່າຄົນອ້ອມຂ້າງໄດ້ໂດຍທີ່ແບບບໍ່ເຜີໃຊ້ພະລັງ ຫຼືວ່າວາຈາຄຳສາບນັ້ນເອງ. ເຮີ້ຍ ດຽວເຮົາມາເບິ່ງທີ່ໂຕເນນໂດລອຍ ຫຼືວ່າດອຍນຳກັນເນາະ. ໜ້າຕາກ່ອງຈະເປັນປະມານນີ້ ເປັນເນນໂດລອຍລະຫັດ 1750 ເນາະ ພ້ອມທັງມີຊື່ເລື່ອງເນາະ ຈູຈູສຶໄຄເຊັນ ຕາມດ້ວຍໂລໂກ້ກູດສະມາຍຄອມພານີ. ດ້ານຂ້າງຈະເປັນປະມານນີ້ ຈຸບ ດ້ານຫຼັງ ຈຶບ. ເຮີ້ຍ ດຽວໄປແກະເບິ່ງທາງໃນເພີ່ມຕື່ມເນາະວ່າຈະມີພາດ ຫຼືວ່າມີລູກເລ່ນອີ່ຫຍັງແດ່ເນາະ ກັບເນນໂດລອຍໂທເກະ ອິນຸມາກິຄົນນີ້ເນາະ. ຊູ ໂຕດອຍຈະມີຢູ່ໜຶ່ງແຜງປະມານນີ້ເນາະ ແຕ່ວ່າພຣັອບຂ້ອນຂ້າງຫຼາຍເລີຍເນາະ. ມີທັງແບບປ້າຍຖືກຜິດເນາະ ແລ້ວກະມີພຣັອບເປັນເຂົ້າປັ້ນເນາະ. ແລ້ວກະມີສະເປສີດຄໍເນາະ ເພາະວ່ານ້ອງເປັນຄົນທີ່ແບບເນັ້ນໃຊ້ພະລັງໃຊ້ສຽງເນາະ ກໍເລີຍອາດຈະມີຄໍແຫບລະຫວ່າງສູ້ເນາະ ກໍເລີຍຕ້ອງແບບພົກສະເປສີດຄໍໄວ້ຕະຫຼອດ. ດຽວມາເບິ່ງທີລະອັນໄປນຳກັນ. ຈຸບ ທຳອິດມາເລີ່ມຈາກຖານຕັ້ງກັນກ່ອນເນາະ. ຖານຕັ້ງຂອງເນນໂດລອຍແບບຊີຣີຈູຈູສຶຈະພິເສດ ຈະເປັນຖານຕັ້ງທີ່ແບບເປັນມວນໆແບບນີ້ເນາະ. ປົກກະຕິຖານຕັ້ງຂອງດອຍມັນຈະເປັນແບບສີ່ຫຼ່ຽມເນາະ ຄືຖານຕັ້ງຊິໂນບຸທາງເທິງເນາະ ແຕ່ວ່າຂອງຊີຣີຈູຈູສຶຈະເປັນຖານມວນໆແບບນີ້ເນາະ ກໍຄິດວ່າສວຍ ແລ້ວກະປະຢັດພື້ນທີ່ດີ. ສຳລັບຖານຕັ້ງຂອງນ້ອງອິນຸມາກິເນາະ ກໍຈະເປັນສັນຍະລັກຂອງຕະກູນອິນຸມາກິເນາະ ທີ່ໃຊ້ວາຈາຄຳສາບເນາະ ກໍຮູ້ສຶກວ່າເທ່ ມີເອກະລັກດີ. ຖັດມາຈະເປັນໃນສ່ວນຂອງຄູ່ມືເນາະ ວິທີການແບບຫຼິ້ນດອຍວ່າມີທ່າທາງໃດແດ່ເນາະ ແລ້ວກະວິທີການປະກອບເປັນທ່າທາງຕ່າງໆເນາະ ເຮັດຈັ່ງໃດ. ກໍຈະເປັນແນະນຳການປະກອບແຕ່ລະໂພສ ແຕ່ລະແອັກຊັນຂອງນ້ອງເນາະ. ຈຶບ ຖັດມາເນາະ ມາເບິ່ງກັນທີ່ໂຕດອຍນຳກັນເນາະ. ອັນນີ້ກໍຈະເປັນໂຕດອຍນ້ອງໂທເກະ ອິນຸມາກິເນາະ. ຮູ້ສຶກວ່າອອກແບບມາດູດີນະ ແບບທັງເສດສີຜົມທີ່ແບບເປັນສີເງິນແບບເນີ້ຍ. ໃນສ່ວນຂອງລາຍລະອຽດໃບໜ້າເນາະ ອອກແບບມາໄດ້ດີເລີຍ ແບບເສດສີຕາສີມ່ວງເນາະ. ຈຶບ ຂໍອະນຸຍາດແກະພລາສຕິກອອກກ່ອນ. ຈະເປັນປະມານນີ້ສຳລັບລາຍລະອຽດຂອງນ້ອງອິນຸມາກິ. ມັກແບບການໄລ່ວອລຸມຜົມແບບເນີ້ຍ ຮູ້ສຶກວ່າມັນໃສ່ໃຈລາຍລະອຽດດີ ແບບ ມີວໍລຸ່ມ ມີຜົມຊີ້ອອກມາເນຍ ຮູ້ສຶກວ່າລະອຽດດີ. ອໍ ແລ້ວກະສຳລັບຄົນທີ່ມີນ້ອງອິນຸມາກິນະ ຜ້າປິດປາກນ້ອງສາມາດຖອດໄດ້ນະ. ດຽວໄປແກະໃຫ້ເບິ່ງທີຫຼັງເນາະ ຜ້າປິດປາກນ້ອງ. ດຽວໄປເບິ່ງພາດອື່ນໆກັນກ່ອນເນາະ. ຖັດມາກໍຈະເປັນພາດປົກຄໍເສື້ອນ້ອງເນາະ ແບບເວລາທີ່ນ້ອງຮູດຊິບ ປົກຄໍເສື້ອອອກເນາະ ເວລາທີ່ແບບໃຊ້ວາຈາຄຳສາບເນາະ. ຖັດມາມາເບິ່ງກັນທີ່ໜ້າເນາະ ຈະມີສອງໜ້າມາໃຫ້ປ່ຽນເນາະ. ໜ້າທຳອິດຈະເປັນໜ້າຍິ້ມ ກຸ້ມກິ້ມແບບນີ້ເນາະ ຄິວມາກ. ແລ້ວກະໜ້າທີສອງເນາະ ຈະເປັນໜ້າຕອນໃຊ້ສະກິວເນາະ ໃຊ້ວາຈາຄຳສາບ. ອັນນີ້ກໍຈະເປັນອີກຈຸດເດັ່ນອີກອັນໜຶ່ງເນາະ ຂອງແບບຕົວລະຄອນອິນຸມາກິເນາະ ເຊິ່ງຈະມີແບບສັນຍະລັກວາຈາຄຳສາບເນາະ ຢູ່ທີ່ແກ້ມ ແລ້ວກະຢູ່ລິ້ນເນາະ ເວລາທີ່ແບບນ້ອງເປີດໃຊ້ສະກິວ. ດີເທວດີມາກ. ມາກໍຈະເປັນໄມ້ເນາະ ແບບສັນຍະລັກຜິດຖືກເນາະ ໄວ້ຫຼິ້ນມີມ. ຖັດມາຈະເປັນແຂນສອງຂ້າງເນາະ ແຂນຊ້າຍແຂນຂວາ. ສຳລັບແຂນທຳອິດເນາະ ຈະເປັນແຂນທີ່ກຳສະເປສີດຄໍຢູ່ເນາະ ລາຍລະອຽດສະເປດີມາກ. ແລ້ວກະຖັດມາແຂນທີສອງເນາະ ຈະເປັນແຂນທີ່ຊູສອງນິ້ວເນາະ ຄິວມາກ. ແລ້ວກະຖັດມາຈະເປັນແຂນອີກສອງຂ້າງເນາະ ບໍ່ແນ່ໃຈວ່າອັນນີ້ໂພສທ່າອີ່ຫຍັງຢູ່. ຖັດມາຈະເປັນແຂນທີ່ເປັນມືນ້ອງແບບກຳລັງຮູດຊິບລົງເນາະ ຮູດຊິບປົກຄໍເສື້ອລົງ. ຖັດມາຈະເປັນມືເສີມເນາະ ເປັນມືທີ່ຍົກໂປ້ເນາະ. ແລ້ວກະທີ່ຂາດບໍ່ໄດ້ເນາະ ເປັນເອກະລັກຂອງນ້ອງເລີຍ ກໍຄືເຂົ້າປັ້ນເນາະ ເປັນມືທີ່ແບບກຳລັງກຳເຂົ້າປັ້ນຢູ່. ຖັດມາຈະເປັນ ອັນນີ້ບໍ່ແນ່ໃຈວ່າເປັນຂໍ້ແຂນ ຫຼືວ່າຂາເນາະ ເປັນຂໍ້ຕໍ່ມາໃຫ້ເພີ່ມ. ສຸດທ້າຍເນາະ ຈະເປັນພາດຂາທີ່ແບບຕັ້ງຊັນເຂົ່າແບບນີ້ເນາະ. ເກັບລາຍລະອຽດດີມາກເກີບເນີ້ຍ. ແລ້ວກະໃນກ່ອງເນາະ ຈະມີແຖມເພີ່ມຕື່ມເປັນຈອຍຄໍສຳຮອງເນາະ. ກໍຈະມີປະມານນີ້ເນາະ ສຳລັບພາດທັງໝົດຂອງດອຍອິນຸມາກິຄຸງເນາະ. ຮູ້ສຶກວ່າເປັນຕົວລະຄອນທີ່ມີພາດບໍ່ຄ່ອຍຫຼາຍແຫຼະ ແຕ່ວ່າມີລູກຫຼິ້ນແບບມີພຣັອບຫຼາຍຢູ່ເນາະ ແບບມີທັງພຣັອບໄມ້ອັນນີ້ເນາະ ຖືກຜິດເນາະ ແລ້ວກະມີພຣັອບເຂົ້າປັ້ນເນາະ ເອົາໄປຫຼິ້ນກັບຕົວອື່ນກໍໄດ້ເນາະ ແລ້ວກະລວມທັງມີມືທີ່ຖືສະເປສີດຄໍນີ້ເນາະ. ຮູ້ສຶກວ່າໜ້າສົນໃຈດີ ແລ້ວກະທີ່ສຳຄັນເນາະ ນ້ອງອິນຸມາກິສາມາດຖອດຜ້າປິດປາກອັນນີ້ໄດ້ເນາະ ດຽວຈະຖອດໃຫ້ເບິ່ງ ເຊິ່ງມັນເປັນແບບອັນທີ່ຄອບຢູ່ຄໍ ເຮົາຕ້ອງຖອດຫົວນ້ອງອອກກ່ອນ. ຈະເຫັນວ່າແບບມັນຈະມີປົກຄໍເສື້ອຂອງນ້ອງເນີ້ຍສອງອັນເນາະ. ອັນທາງລຸ່ມຈະເປັນແບບນີ້ ແລ້ວກະຖັດມາຈະມີແບບອັນທີ່ຢູ່ປາກນ້ອງອັນໜຶ່ງເນາະ ສາມາດຖອດອອກໄດ້. ກໍຈະເຫັນໜ້ານິ່ງໆຄູໆແບບນີ້ເນາະ. ຈະເປັນປະມານນີ້ສຳລັບທີ່ຖອດຜ້າປິດປາກແລ້ວເນາະ. ໂຄດເທ່ໂຄດຄູລ. ແລ້ວກະຂໍ້ຕໍ່ຕ່າງໆເນາະ ຮູ້ສຶກວ່າເຮັດມາແໜ້ນດີເນາະ ສາມາດແບບດັດໄດ້ສະບາຍເລີຍ. ທັງແຂນທັງຂາເນາະ ດັດໄດ້ສະບາຍ. ອັນນີ້ແບບເປັນທ່າ ຄືແບບນ້ອງອຸ້ມໜ້ອຍ ຄິວມາກ. ກໍຈະມີປະມານນີ້ເນາະ ສຳລັບການຣີວິວເນນໂດລອຍອິນຸມາກິຄຸງເນາະ. ດຽວຈະໄປຖ່າຍຮູບແຕ່ລະໂພສ ແຕ່ລະແອັກຊັນຂອງນ້ອງໃຫ້ເບິ່ງເນາະວ່າ ສາມາດປ່ຽນໜ້າ ປ່ຽນໂພສແບບໃດໄດ້ແດ່ເນາະ. ຮູ້ສຶກວ່າລາຍລະອຽດເຮັດອອກມາໄດ້ດີເລີຍນະ ແບບທັງດີໄຊຕົວລະຄອນທີ່ແບບມີຄວາມເທ່ສຸຂຸມ ແລ້ວກະອົບອຸ່ນໃນເວລາດຽວກັນເນາະ ເຊິ່ງຮູ້ສຶກວ່າແບບເປັນບຸກຄະລິກທີ່ເປັນເອກະລັກ ແລ້ວກະມີສະເໜ່ດີເນາະ. ສຳລັບໃຜທີ່ເປັນແຟນເລື່ອງຈູຈຸດສຶເນາະ ຫຼືວ່າເປັນເມນນ້ອງອິນຸມາກິຄືກັນເນາະ ອັນນີ້ແນະນຳໄປຕຳໄດ້ເລີຍເນາະ ລາຍລະອຽດດີມາກ. ແລ້ວກະທີ່ສຳຄັນ ຖານຕັ້ງເນາະ ເປັນແບບ Special Edition ເນາະ ເປັນແບບພິເສດ ເປັນຕາສັນຍະລັກຂອງຕະກູນນ້ອງເລີຍເນາະ ຮູ້ສຶກວ່າເທ່ດີ. ເຮີ້ຍ ບາຍບາຍ ດຽວໄປປະກອບນ້ອງໃນແອັກຊັນຕ່າງໆມາໃຫ້ເບິ່ງກັນເນາະ. ໄວ້ເຈີກັນຄລິບໜ້າ ຖ້າໃຜມັກຄລິບນີ້ກະຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ເຮັດຄລິບຕໍ່ໆໄປອອກມາເພີ່ມຕື່ມເນາະ.